ສະບາຍດີມາຍາມນ້ອງນັກຮຽນນັກສຶກສາທຸກຄົນເນາະ. ດີໃຈທີ່ມື້ນີ້ພວກເຮົາໄດ້ມາຮຽນຮູ້ກ່ຽວກັບສະຫຼະທີ່ມັນບໍ່ຢູ່ຕົງກັນ. ຄືມັນຈະເປັນສຽງສະຫຼະເອ ແຕ່ວ່າມັນຈະບໍ່ແມ່ນຕາຍຕົວເນາະ. ສະຫຼະພາສາອັງກິດມັນຈະບໍ່ຢູ່ຕາຍຕົວກັບສຽງດຽວເດີ. ໃຫ້ພວກນ້ອງຈື່ໄວ້ຈັ່ງຊັ້ນ. ສະນັ້ນແລ້ວໃຫ້ພວກເຮົາມາເບິ່ງນຳກັນໃນສຽງເອຕົວນີ້. ຄຳນີ້ຈະອ່ານວ່າ pay ຄືຈ່າຍ ຄືເຮົາຈ່າຍເງິນ. Tall ສູງ ຄົນສູງຄືຜູ້ນີ້. Car ລົດເກັງ ລົດເກັງຄຳນີ້. ແລ້ວສຽງອີຕົວນີ້ມັນຈະອ່ານວ່າ see ເຫັນ ເຫັນກັບຕາ. Tell tell ບອກ ຜູ້ຊາຍບອກໃຫ້ຜູ້ຍິງ. Her ຂອງລາວຜູ້ຍິງ ໝານີ້ເປັນຂອງລາວຜູ້ຍິງ. I like ມັກ ມັກທີ່ມັກ. Big ໃຫຍ່ ຄົນໃຫຍ່. Third ທີສາມ ໄດ້ອັນດັບທີສາມ. O go ໄປ ຜູ້ຍິງກຳລັງໄປຢູ່. Board ກະດານ ກະດານຕົວນີ້. Soup ແກງ ແກງຢູ່ໃນຮູບ ຢູ່ໃນຖ້ວຍເນາະ ເຮົາຈະເອີ້ນວ່າ soup. ຕົວນີ້ແມ່ນຕົວ U U ຄືເມື່ອເອົາມາປຽບທຽບກັບພາສາລາວແລ້ວ ມັນຈະອອກສຽງສະຫຼະອິວ. ອັນນີ້ຄຳອ່ານວ່າ argued argued. ຄຳວ່າ argue ຕົວນີ້ມັນຈະແປວ່າໂຕ້ຖຽງ ຄືຜູ້ຊາຍສອງຄົນໂຕ້ຖຽງກັນ. Hurt ເຈັບ ຜູ້ຊາຍລົ້ມເຈັບ. Cut ຕັດ ຄືເຮົາຕັດໄມ້ ຫຼືເຮົາຕັດວັດຖຸສິ່ງຂອງໃດສິ່ງຂອງໜຶ່ງ. Put ວາງ ເຮົາວາງສິ່ງຂອງໃສ່ຕູ້. Truth ຄວາມຈິງ ການຮ່ວມມືນັ້ນມີຄວາມຈິງ. ມາ ພວກມາອ່ານ ພວກມາເບິ່ງອີກເທື່ອໜຶ່ງ. A pay ຈ່າຍ. Tall ສູງ. Car ລົດເກັງ. E see ເຫັນ. Tell ບອກ. Her ຂອງລາວຜູ້ຍິງ. I like big like ແປວ່າມັກ big ແປວ່າໃຫຍ່. Third ທີສາມ. O go ໄປ. Board ກະດານ. Soup ແກງ. U argue ໂຕ້ຖຽງ. Hurt ເຈັບ. Cut ຕັດ. Put ວາງ. Truth ຄວາມຈິງ. ເອົາ ຖ້າວ່າເປັນແນວໃດນັ້ນ ໃຫ້ພວກນ້ອງນັກຮຽນນັກສຶກສາໄດ້ໄປສຶກສານຳກັນວ່າມັນເປັນແນວໃດ. ສະນັ້ນແລ້ວ ກ່ອນສຸດທ້າຍນີ້ ອາຈານກໍຢາກຊິຂໍແນະນຳໃຫ້ພວກນ້ອງນັກຮຽນນັກສຶກສາຜູ້ທີ່ມັກຮຽນ ຖ້າວ່າມາເບິ່ງຄລິບວິດີໂອຄລິບນີ້ແລ້ວ ບໍ່ເຂົ້າໃຈວ່າອາຈານອ້ອງຍ້ອນຫຍັງ ເຮົາໃສ່ຕົວພະຍັນຊະນະເປັນແນວໃດ ເຮົາເປັນໃສ່ຕົວສະກົດແນວໃດ ເຮົາຈະອ່ານອອກສຽງຈັ່ງຊັ້ນ. ແລ້ວໃຫ້ຜູ້ທີ່ຫາກັນມາໃໝ່ ຖ້າວ່າບໍ່ເຂົ້າໃຈ ຫຼືວ່າບໍ່ເຂົ້າໃຈ ໃຫ້ໄປກົດຕິດຕາມອາຈານຍົງ ແລ້ວກໍໄປສຶກສາຢູ່ຄລິບວິດີໂອທຳອິດທີ່ອາຈານຍົງຫາກັນລົງໃສ່. ຄລິບວິດີໂອທຳອິດນັ້ນຊື່ວ່າ ຮຽນການອ່ານພະຍັນຊະນະພາສາອັງກິດ ພະຍັນຊະນະດຽວພາສາອັງກິດເນາະ ຫຼືວ່າພວກນ້ອງສາມາດຄລິກຢູ່ໃນ ຊ່ອງຂອງອາຈານຍົງນີ້ ແລ້ວໄປຮຽນຢູ່ໃນວິດີໂອທຳອິດທີ່ອາຈານຍົງລົງຫັ້ນ. ຖ້າວ່າບໍ່ເຂົ້າໃຈຄຳໃດ ຫຼືວ່າເວົ້າຄຳໃດບໍ່ຊັດເຈນ ກໍຂໍໂທດຂໍອະໄພ. ຖ້າວ່າພວກນ້ອງມາຮຽນຂາດເຂີນ ຫຼືວ່າມີຄຳຖາມເນາະ ຫຼືວ່າຖ້າວ່າບໍ່ເຂົ້າໃຈໂຕໃດ ຫຼືວ່າມີຄຳຖາມ ກໍກົດຄອມເມັນ ຂຽນຄຳຖາມໃສ່ກ້ອງວິດີໂອຄລິບນີ້ໃຫ້ອາຈານ ແລ້ວອາຈານຊິຕອບພວກນ້ອງ ແລະ ພວກນັກຮຽນທາງຫຼັງ. ກ່ອນທີ່ອາຈານຈະເຊົາຄລິບວິດີໂອຄລິບນີ້ ອາຈານຢາກຈະຂໍໃຫ້ພວກນ້ອງນັກຮຽນນັກສຶກສາຊ່ວຍແຊຄລິບວິດີໂອຄລິບນີ້ໄປໃຫ້ໝູ່ເພື່ອນຫຼາຍເທົ່າທີ່ຫຼາຍໄດ້ ແລ້ວກໍອັດຄລິບໂອດິໂອໄປບອກໃຫ້ໝູ່ວ່າໃຫ້ໄປເບິ່ງຄລິບວິດີໂອຄລິບນີ້ ຖ້າວ່າມັກຮຽນພາສາອັງກິດ ແລ້ວກໍຊ່ວຍກົດຕິດຕາມອາຈານຜູ້ນີ້ ເພາະອາຈານຜູ້ນີ້ສອນພາສາອັງກິດ ຖ້າວ່າພວກຫຼານຮຽນໄດ້ດີ ພວກຫຼານກໍບອກວ່າຮຽນໄດ້ດີ ອາຈານສອນໄດ້ດີ ເຂົ້າໃຈງ່າຍ ອອກສຽງງ່າຍ ເຂົ້າໃຈງ່າຍເນາະ. ຖ້າວ່າຄ້າງຄາ ຫຼືວ່າມີບັນຫາ ຫຼືວ່າຄວາມເຂົ້າໃຈຍາກຂໍ້ໃດ ກໍໃຫ້ແຈ້ງໃຫ້ອາຈານ ກໍຄືຄອມເມັນຢູ່ໃນວິດີໂອຄລິບນີ້ ແລ້ວບອກໃຫ້ອາຈານຮູ້ເນາະ. ຖ້າວ່າຜູ້ໃດເຫັນວ່າສອນໄດ້ດີ ສອນເດັ່ນເນາະ ສອນແບບນີ້ແລ້ວມັນມີປະໂຫຍດ ກໍຊ່ວຍກົດຕິດຕາມອາຈານຍົງແດ່. ສຸດທ້າຍນີ້ຂໍຂອບໃຈ.